າຍດີ. ຂໍຮຽນບັນດາທ່ານການນຳພັກລັດ, ພະນັກງານປະຕິວັດອາວຸໂສທີ່ເຄົາລົບຢ່າງສູງ, ນັບຖືພະນັກງານ, ທະຫານ, ຕຳຫຼວດ, ນັກຮຽນຮູ້ປັນຍາຊົນ, ນັກທຸລະກິດຊາວຄ້າຂາຍ, ກຳມະກອນຊາວຜູ້ແຮງງານ, ປະຊາຊົນບັນດາເຜົ່າ ຊາວແຂວງຈຳປາສັກທີ່ຮັກແພງທັງຫຼາຍ. ກອງປະຊຸມສະໄໝສາມັນຂອງສະພາແຫ່ງຊາດຊຸດທີ 8 ໄດ້ດຳເນີນມາເປັນເວລາ 15 ວັນ ພາຍໃຕ້ການຊີ້ນຳນຳພາຂອງຄະນະປະຈຳສະພາແຫ່ງຊາດ ແລະ ການສຸມສະຕິປັນຍາຂອງບັນດາທ່ານສະມາຊິກສະພາແຫ່ງຊາດ, ການປະກອບສ່ວນຂອງລັດຖະບານ, ອົງການຈັດຕັ້ງພາກລັດ, ແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນ ແລະ ພາກສ່ວນກ່ຽວຂ້ອງ ຕາມພາລະບົດບາດຂອງຕົນ ປະກອບສ່ວນເຂົ້າໃນການດຳເນີນກອງປະຊຸມສະໄໝສາມັນເທື່ອທີ 7 ຂອງສະພາແຫ່ງຊາດຊຸດທີ 8 ເພື່ອເຮັດໃຫ້ການພິຈາລະນາຮັບຮອງເອົາບັນຫາສຳຄັນຂອງຊາດ ຕາມສິດໜ້າທີ່ຂອງສະພາແຫ່ງຊາດທີ່ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍ ໄດ້ຮັບຜົນສຳເລັດຕາມຫຼັກຄາດໝາຍ. ຂ້າພະເຈົ້າຕາງໜ້າໃຫ້ແກ່ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ມີຄວາມຍິນດີ ຂໍຖືເປັນກຽດຢ່າງສູງ ແຈ້ງມາຍັງບັນດາທ່ານການນຳພັກລັດ, ພະນັກງານ, ທະຫານ, ຕຳຫຼວດ, ນັກຮຽນຮູ້ປັນຍາຊົນ, ກຳມະກອນຊາວຜູ້ແຮງງານ, ພໍ່ແມ່ປະຊາຊົນບັນດາເຜົ່າຊາວແຂວງຈຳປາສັກ ຮັບຊາບກ່ຽວກັບຜົນສຳເລັດກອງປະຊຸມສະໄໝສາມັນເທື່ອທີ 7 ຂອງສະພາແຫ່ງຊາດຊຸດທີ 8 ດັ່ງນີ້. ກອງປະຊຸມສະໄໝສາມັນເທື່ອທີ 7 ຂອງສະພາແຫ່ງຊາດຊຸດທີ 8 ໄດ້ເລີ່ມໄຂຂຶ້ນໃນຕອນເຊົ້າຂອງວັນພຸດ ວັນທີ 5 ມິຖຸນາ 2019 ໄດ້ດຳເນີນມາເຖິງຕອນບ່າຍຂອງວັນອັງຄານ ວັນທີ 25 ມິຖຸນາ 2019 ຊຶ່ງໄດ້ໃຊ້ເວລາລວມທັງໝົດ 15 ວັນ ບໍ່ນັບວັນລາຊະການ. ການເຂົ້າຮ່ວມກອງປະຊຸມຄັ້ງນີ້ ມີສະມາຊິກສະພາແຫ່ງຊາດຊຸດທີ 8 ທັງໝົດ, ການນຳຂັ້ນສູງພັກລັດ, ຄະນະລັດຖະບານ, ຕາງໜ້າອົງການຈັດຕັ້ງພັກລັດ, ພະນັກງານປະຕິວັດອາວຸໂສ ແລະ ແຂກເຂົ້າຮ່ວມຢ່າງພ້ອມພຽງ. ກອງປະຊຸມສະໄໝສາມັນເທື່ອທີ 7 ຂອງສະພາແຫ່ງຊາດຊຸດທີ 8 ໄດ້ຮັບຮອງເອົາບັນຫາສຳຄັນຂອງຊາດ ໂດຍໄດ້ອອກເປັນມະຕິກອງປະຊຸມຈຳນວນເຈັດສະບັບ ແລະ ພິຈາລະນາຮັບຮອງເອົາກົດໝາຍຈຳນວນ 10 ສະບັບ ດັ່ງນີ້. ໜຶ່ງ, ມະຕິວ່າດ້ວຍການຮັບຮອງເອົາບົດລາຍງານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2019. ສອງ, ມະຕິວ່າດ້ວຍການຮັບຮອງເອົາການເລືອກຕັ້ງປະທານສານປະຊາຊົນສູງສຸດ. ສາມ, ມະຕິວ່າດ້ວຍການຮັບຮອງເອົາການແຕ່ງຕັ້ງລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ. ສີ່, ມະຕິວ່າດ້ວຍການຮັບຮອງເອົາບົດລາຍງານຂອງລັດຖະບານ ຊີ້ແຈງຕໍ່ຄຳຊັກຖາມຂອງສະພາແຫ່ງຊາດ ກ່ຽວກັບການຄຸ້ມຄອງການອອກໃບຕາດິນ, ການອອກໃບຕາດິນຊ້ຳຊ້ອນໃນໄລຍະຜ່ານມາ ແລະ ມາດຕະການແກ້ໄຂໃນຕໍ່ໜ້າ. ຫ້າ, ມະຕິວ່າດ້ວຍການຮັບຮອງເອົາບົດລາຍງານຂອງລັດຖະບານ ແກ້ຄຳຊັກຖາມຂອງສະພາແຫ່ງຊາດ ກ່ຽວກັບການຟື້ນຟູການປູກໄມ້ຕາມມະຕິຂອງສະພາແຫ່ງຊາດ. ຫົກ, ມະຕິວ່າດ້ວຍການຮັບຮອງເອົາບົດລາຍງານຂອງອົງການໄອຍະການປະຊາຊົນສູງສຸດ ກ່ຽວກັບການຕິດຕາມກວດກາການປະຕິບັດກົດໝາຍຂອງອົງການສືບສວນສອບສວນ ແລະ ມະຕິທີເຈັດ ວ່າດ້ວຍການຮັບຮອງເອົາບົດລາຍງານຂອງລັດຖະບານ ກ່ຽວກັບການພັດທະນາຊັບພະຍາກອນມະນຸດຕາມຂະແໜງບຸລິມະສິດ ໃນສາຂາວິຊາກະສິກຳ, ຄູ ແລະ ພະຍາບານ. ນອກຈາກຮັບຮອງເອົາເຈັດມະຕິດັ່ງກ່າວນັ້ນ, ກອງປະຊຸມສະໄໝສາມັນເທື່ອທີ 7 ຂອງສະພາແຫ່ງຊາດຊຸດທີ 8 ຍັງໄດ້ຮັບເອົາການສ້າງ ແລະ ປັບປຸງກົດໝາຍຈຳນວນ 10 ສະບັບ. ໃນນັ້ນ ກົດໝາຍສະບັບໃໝ່ມີຫ້າສະບັບ ແລະ ກົດໝາຍສະບັບປັບປຸງມີຫ້າສະບັບ ດັ່ງນີ້. ໜຶ່ງ, ກົດໝາຍວ່າດ້ວຍການຕອບໂຕ້ການທຸ້ມຕະຫຼາດ ແລະ ການຊ່ວຍໜູນຂອງປະເທດສົ່ງອອກສິນຄ້າ. ສອງ, ກົດໝາຍວ່າດ້ວຍອາກອນຊົມໃຊ້. ສາມ, ກົດໝາຍວ່າດ້ວຍອາກອນລາຍໄດ້. ສີ່, ກົດໝາຍວ່າດ້ວຍການຄຸ້ມຄອງໄພພິບັດ. ຫ້າ, ກົດໝາຍວ່າດ້ວຍເອກະສານ. ທັງໝົດຫ້າສະບັບທີ່ກ່າວມານັ້ນ ລ້ວນແຕ່ແມ່ນກົດໝາຍໃໝ່ທີ່ສ້າງຂຶ້ນ. ແລະ ກົດໝາຍສະບັບປັບປຸງມີກົດໝາຍວ່າດ້ວຍອາຊີວະສຶກສາ, ກົດໝາຍວ່າດ້ວຍປ່າໄມ້, ກົດໝາຍວ່າດ້ວຍການຄຸ້ມຄອງສ່ວຍສາອາກອນ, ກົດໝາຍວ່າດ້ວຍທີ່ດິນ ແລະ ກົດໝາຍວ່າດ້ວຍຄ່າທຳນຽມສານ. ໃນການດຳເນີນກອງປະຊຸມສະໄໝສາມັນເທື່ອທີ 7 ຂອງສະພາແຫ່ງຊາດນີ້, ສະພາແຫ່ງຊາດໄດ້ສະເໜີໃຫ້ສີ່ກະຊວງໄດ້ຂຶ້ນມາຕອບຄຳຊັກຖາມທີ່ພົວພັນເຖິງບັນຫາພົ້ນເດັ່ນຂອງສັງຄົມ, ຊຶ່ງສະມາຊິກສະພາແຫ່ງຊາດໄດ້ຍົກຂຶ້ນໃນກອງປະຊຸມຄັ້ງນີ້ ປະກອບມີ ກະຊວງການເງິນ, ກະຊວງແຜນການການລົງທຶນ, ກະຊວງສຶກສາທິການ ແລະ ກິລາ ແລະ ກະຊວງຖະແຫຼງຂ່າວວັດທະນະທຳທ່ອງທ່ຽວ. ພ້ອມກັນນັ້ນ, ທ່ານນາຍົກລັດຖະມົນຕີ ໃນນາມຫົວໜ້າລັດຖະບານ ກໍໄດ້ປະກອບຄວາມເຫັນຕໍ່ກອງປະຊຸມສະພາແຫ່ງຊາດ ທັງເປັນການຊີ້ແຈງຕໍ່ຄຳຊັກຖາມຂອງສະມາຊິກສະພາແຫ່ງຊາດຍົກຂຶ້ນ ດ້ວຍບັນຍາກາດສ້າງສັນ, ຊຶ່ງເປັນການສ່ອງແສງເຫັນເຖິງຄວາມຮັບຜິດຊອບລະຫວ່າງສະພາແຫ່ງຊາດ ແລະ ລັດຖະບານຕໍ່ປະຊາຊົນບັນດາເຜົ່າພວກເຮົາ. ຂ້າພະເຈົ້າຂໍແຈ້ງການໃຫ້ບັນດາທ່ານຮັບຊາບວ່າ ຄະນະປະຈຳສະພາແຫ່ງຊາດໄດ້ຮັບຮອງເອົາມະຕິສະບັບເລກທີ 104/ຄປຈ ລົງວັນທີ 21 ມິຖຸນາ 2019 ວ່າດ້ວຍການປະເມີນ ແລະ ການປະຕິບັດໜ້າທີ່ຂອງບຸກຄະລາກອນດຳລົງຕຳແໜ່ງທີ່ສະພາແຫ່ງຊາດເລືອກຕັ້ງ ແລະ ຮັບຮອງເອົາການແຕ່ງຕັ້ງ. ຈຸດປະສົງຂອງມະຕິດັ່ງກ່າວ ສ້າງຂຶ້ນເພື່ອເສີມຂະຫຍາຍບົດບາດຄວາມຮັບຜິດຊອບໃນການຕິດຕາມກວດກາຂອງສະພາແຫ່ງຊາດ ແລະ ສະມາຊິກສະພາແຫ່ງຊາດ, ເຮັດໃຫ້ບຸກຄະລາກອນທີ່ດຳລົງຕຳແໜ່ງທີ່ສະພາແຫ່ງຊາດເລືອກຕັ້ງ, ຮັບຮອງເອົາການແຕ່ງຕັ້ງ ເຫັນໄດ້ຈຸດດີ, ຈຸດອ່ອນຜ່ານມາຂອງຕົນໃນໄລຍະການເຄື່ອນໄຫວຜ່ານມາ ແລະ ມີວິທີການປັບປຸງແກ້ໄຂໃນຕໍ່ໜ້າ, ປະກອບສ່ວນເຂົ້າໃນການພັດທະນາບຸກຄະລາກອນຂັ້ນສູງຂອງລັດ ໃຫ້ມີຄວາມຮັບຜິດຊອບສູງຕໍ່ໜ້າທີ່ວຽກງານການເມືອງໃຫ້ສູງກວ່າເກົ່າ. ຄຽງຄູ່ກັບການພິຈາລະນາຮັບຮອງເອົາບັນຫາສຳຄັນທີ່ກ່າວມາຂ້າງເທິງນັ້ນ, ໄລຍະດຳເນີນກອງປະຊຸມສະໄໝສາມັນເທື່ອທີ 7 ຂອງສະພາແຫ່ງຊາດຊຸດທີ 8 ມີປະຊາຊົນສົ່ງຄວາມຄິດຄວາມເຫັນຜ່ານໂທລະສັບສາຍດ່ວນ ທັງໝົດລວມມີ 475 ສາຍ, ມີ 101 ເລື່ອງ ມາຍັງກອງປະຊຸມສະພາແຫ່ງຊາດ, ຊຶ່ງພົວພັນເຖິງການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມ. ໃນນີ້ບັນຫາພົ້ນເດັ່ນແມ່ນພົວພັນເຖິງບັນຫາຂໍ້ຂັດແຍ່ງທາງດ້ານທີ່ດິນ, ຄ່າໄຟຟ້າແພງ, ເສັ້ນທາງເປ່ເພ, ການສຶກສາ, ການຊົດເຊີຍຜົນກະທົບຈາກການກໍ່ສ້າງທາງລົດໄຟ ແລະ ຜົນກະທົບຈາກສານເຄມີໃນໂຄງການປູກກ້ວຍຂອງຊາວຕ່າງປະເທດ. ຕໍ່ກັບບັນຫາທີ່ສົ່ງມາທາງໂທລະສັບສາຍດ່ວນນັ້ນ, ກອງເລຂາກອງປະຊຸມກໍໄດ້ສັງລວມມອບໃຫ້ແກ່ຄະນະກຳມາທິການຂອງສະພາແຫ່ງຊາດທີ່ກ່ຽວຂ້ອງ ໄດ້ສົມທົບກັບພາກສ່ວນກ່ຽວຂ້ອງຂອງລັດຖະບານ ເພື່ອຄົ້ນຄວ້າແກ້ໄຂໃຫ້ສອດຄ່ອງກັບກົດໝາຍ ແລະ ລະບຽບການ. ທ້າຍສຸດນີ້, ໃນນາມຕາງໜ້າໃຫ້ແກ່ຄະນະສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ສະແດງຄວາມຂອບໃຈເປັນຢ່າງຍິ່ງຕໍ່ບັນດາທ່ານການນຳພັກລັດ, ພະນັກງານ, ທະຫານ, ຕຳຫຼວດ, ນັກຮຽນຮູ້ປັນຍາຊົນ, ກຳມະກອນ, ຊາວຜູ້ໃຫ້ງານ, ປະຊາຊົນບັນດາເຜົ່າທົ່ວແຂວງຈຳປາສັກ ໄດ້ຕິດຕາມການດຳເນີນກອງປະຊຸມສະໄໝສາມັນເທື່ອທີ 7 ຂອງສະພາແຫ່ງຊາດຊຸດທີ 8 ຄັ້ງນີ້ນັບແຕ່ຕົ້ນຕະຫຼອດປາຍ. ຂ້າພະເຈົ້າຂໍອວຍພອນໄຊອັນປະເສີດມາຍັງບັນດາທ່ານ, ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ, ມີຜົນສຳເລັດໃນໜ້າທີ່ການງານຂອງບັນດາທ່ານທຸກປະການ. ຂໍຂອບໃຈ.